ຢາກມີຜູ້ບ່າວເປັນຜູ້ບ່າວໄທ ບໍ່ຈຳກັດອາຍຸ ບໍ່ຈຳກັດໜ້າຕາ ຂໍແຄ່ຮັກດຽວ ດູແລເອົາໃຈໃສ່. ຄ່າດອງນ້ອງແພງບໍ່? 50 ລ້ານ. 50 ລ້ານ ບໍ່ຮອດແສນເດ້. 50 ລ້ານກີບ. ປະມານ 90,000 ບາດ. ໂອ້ 50 ລ້ານກີບ 90,000 ບາດເດີ ຄ່າດອງຂອງນ້ອງໄລລາເພິ່ນ. ນີ້ກະພາສາວລາວເນາະ ມາທ່ຽວເມືອງໄທນະຄັບຜົມເນາະ ມາເລາະເມືອງໄທ ໂດຍ ເນາະ ກະຖືວ່າເພິ່ງເຂົ້າມາໃນປະເທດໄທນະຄັບ 3 ມື້ ໄດ້ 3 ມື້ເນາະ ນ້ອງໄລລາ ກະເປັນ ໂອ້ໂຫ ແບບຄືສວຍມາກອະ ເປັນສາວທີ່ແບບຜິວໄມ່ຂາວມາກ ແຕ່ວ່າຄົມແບບສວຍມາກ ຄື ບ່າວນ້ອຍເຫັນຍັງແບບ ເຮີ້ຍ ທຳໄມນ້ອງເຂົາສວຍຈັງນະ. ອັນນີ້ເພິ່ງເຂົ້າມາໄທ 3 ມື້ແມ່ນບໍ່? ແມ່ນ. ໂອ້ ເນາະ ກ່ອນອື່ນກໍສະບາຍດີກ່ອນເດ້. ສະບາຍດີເດີ ນ້ອງໄລລາ ສະບາຍດີ ສາວລາວເດີ. ມາທ່ຽວປະເທດໄທ ຫາກະເຂົ້າມາໄດ້ 3 ມື້. ຄັບຜົມ ເນາະ ຮູ້ສຶກຢ້ານບໍ່ນ້ອງ? ກະຖາມວ່າຮູ້ສຶກຢ້ານບໍ່ ກະໄດ້ຍິນເຂົາເຈົ້າເວົ້າວ່າມັນອັນຕະລາຍ ແຕ່ວ່າໄດ້ມາສຳຜັດແທ້ແລ້ວກໍບໍ່ໄດ້ອັນຕະລາຍປານນັ້ນ ແມ່ນ ເພາະວ່າມັນປອດໄພ ອີກຢ່າງກະສະດວກສະບາຍ. ເລື່ອງປອດໄພນີ້ຄວາມໝາຍຄືປອດໄພແຮງ ບ່ອນໃດກະຊິມີອັນຕຳຫຼວດແບບຄອຍເບິ່ງສະຖານະການ ຈັ່ງຊີ້ຫັ້ນນະ. ຄືສົມມຸດວ່າຢູ່ຕຶກນີ້ກະຊິມີອັນອ້າຍຍາມຈັ່ງຊີ້. ໂອ້ ໂດຍ ຄັບ ຄືເຄີຍຄິດບໍ່ວ່າ ອັນ ນ້ອງເຫັນຂ້າງໆນີ້ບໍ່? ນ້ອງເຫັນຫຍັງຂ້າງໆບໍ່? ລົດມໍເຕີໄຊ. ເຂົາຈອດໄວ້ທັງວັນທັງຄືນແບບນີ້ເດ້. ແມ່ນວ່າ ໂອ້ ຕ່າງບໍ່ຈາກບ້ານເຮົາ? ແມ່ນ ຕ່າງຈາກບ້ານເຮົາ. ບ້ານເຮົາຈອດໄດ້ບໍ່ຈັ່ງຊີ້? ໄດ້ 5 ນາທີ. ອໍ ຈອດໄດ້ 5 ນາທີ. ຖ້າທັງຄືນເດ້? ທັງຄືນຄືບໍ່ເຫັນແລ້ວຈ້າ ໄດ້ຊື້ລົດໃໝ່ຈ້າ. ໂອ້ ເປັນຫຍັງ? ເພາະວ່າຢູ່ວຽງຫັ້ນນະມີໂຈນຫຼາຍ. ຈອດໄວ້ຈັ່ງຊີ້ບໍ່ໄດ້ ຈອດໄວ້ຈັ່ງຊີ້ກໍຕ້ອງໄດ້ລັອກຄໍລັອກລໍ້. ຄັບຜົມ. ແມ່ນ ບໍ່ຊັ້ນນີ້ກະກຽມຊື້ລົດໃໝ່ໄດ້ເລີຍ. ຮູ້ສຶກຈັ່ງໃດກັບຄຳເວົ້າຂອງຄົນເນາະ ຂອງຄົນທີ່ເວົ້າວ່າ ທີ່ເວົ້າກ່ອນນ້ອງຊິມາໄທແມ່ນບໍ່? ບ້ານເຮົາຊິມັກໄດ້ຍິນວ່າ ຢ່າໄປເດີເມືອງໄທ ຢ່າໄປຫຼິ້ນ ຢ່າໄປທ່ຽວເມືອງໄທເດີ ມັນອັນຕະລາຍ ມັນບໍ່ປອດໄພເນາະ. ມີແຕ່ຄົນແບບ ມີແຕ່ຄົນເວົ້າແບບນີ້ສູ່ນ້ອງຟັງຫັ້ນນະ ແບບ ເຂົາມີແຕ່ ກະຍິນເຂົາເຈົ້າເວົ້າຢູ່ວ່າມັນມີຄົນຂ້າກັນຕີກັນແບບເຖື່ອນຫຼາຍວ່າຊີ້. ແຕ່ມາແທ້ນະທຸກຄົນ ຄືມັນບໍ່ໄດ້ເຖື່ອນປານນັ້ນ ແບບມັນສະຫງົບໃດ ເພາະວ່າພວກຈຸອ້າຍໆຕຳຫຼວດເຂົາກໍເຮັດວຽກຢ່າງເຕັມທີ່. ຄັບຜົມ. ບໍ່ວ່າເລື່ອງເລັກໆນ້ອຍໆນີ້ ເຂົາກໍສືບໃຫ້ຈົນໄດ້ ຊີ້ຫັ້ນນະ. ເຄີຍເຫັນແບບຄົນໄທເຂົາເຈົ້າມາຫຍຸ້ງ ມາວຸ່ນມາວາຍນຳເຮົາບໍ່? ບໍ່ເຄີຍ. ຄືຢູ່ໃຜຢູ່ມັນ ແລ້ວກໍອີກຢ່າງຄວາມພູມໃຈຂອງໄລກໍຄື ຄົນໄທເຂົາໃຫ້ກຽດເຮົາຫຼາຍໃດ. ໂອ້ ແມ່ນ. ຄັບ. ປາກຈາສຸພາບ. ກອງຫຼອນເດ? ກອງຫຼອນບໍ່ມີ. ບ້ານນ້ອງມີກອງຫຼອນບໍ່? ມີ. ມາມື້ໜຶ່ງກອງຫຼອນໄປເລີຍ. ໂອ້ ຖ້າຜູ້ບ່າວໄທໄປທ່ຽວບ້ານນ້ອງໄລ ຕ້ອງໄດ້ໄປພັກໂຮງແຮມຈ້າ. ໄປພັກບ້ານນ້ອງເດ ເປັນຈັ່ງໃດ? ບໍ່ໄດ້. ສົມມຸດວ່ານ້ອງໄລນີ້ລັກໃຫ້ຜູ້ບ່າວນີ້ພັກບ້ານນ້ອງໄດ້ບໍ່? ບໍ່ໄດ້. ເປັນຫຍັງ? ຖ້າເຂົາເຈົ້າຮູ້ກໍຕ້ອງໄດ້ປັບໃໝ ເພາະວ່າມັນຜິດຕາມກົດລະບຽບບ້ານເມືອງ. ໂອ້. ຄົນຕ່າງຊາດນີ້ບໍ່ສາມາດມາພັກເຮືອນປະຊາຊົນໄດ້. ໂອ້ ຄັບຜົມ. ແຕ່ຖ້າວ່າໄປພັກໂຮງແຮມ ຫຼືວ່າພັກຣີສອດໄດ້ເນາະ. ໂດຍ. ຖ້າພັກຢູ່ບ້ານນ້ອງໄລ ຢູ່ເຮືອນນ້ອງໄລ ໂດຍ ເປັນຜູ້ບ່າວນ້ອງໄລກໍບໍ່ໄດ້. ບໍ່ໄດ້. ແຕ່ວ່າຢູ່ເມືອງໄທເດ? ຢູ່ເມືອງໄທນີ້ກໍບໍ່ຮູ້ຄືກັນວ່າຢູ່ບ້ານຢູ່ຊ່ອງນີ້ໄດ້ບໍ່ ແຕ່ວ່າເຮົາກໍມາຢູ່ໃນອາພາດເມັນຂອງເອື້ອຍຈັ່ງຊີ້. ຄັບ. ຢູ່ເມືອງໄທນີ້ບໍ່ຮູ້ວ່າເຂົາເຈົ້າມີກອງຫຼອນປັບໃໝບໍ່ ຄືບ້ານເຮົາເນາະ ແຕ່ວ່ານ້ອງກໍບໍ່ທັນໄດ້ເຄີຍພັກເຮືອນຄົນໄທ ເຄີຍພັກແຕ່ອາພາດເມັນ. ແມ່ນ. ອໍ ອ້າຍຊິບອກວ່າເມືອງໄທບໍ່ມີກອງຫຼອນນ້ອງ. ອໍ. ບໍ່ມີໃດ໋. ດຽວ ອັນນີ້ຕ້ອງໄດ້ລອງກ່ອນ. ລອງມີຜູ້ບ່າວໄທເບິ່ງກ່ອນ ແລ້ວກໍຊິໄປນອນເຮືອນນັ້ນຜູ້ບ່າວໄທ. ໂອ້ ຊິມີກອງຫຼອນບໍ່ ຈັ່ງຊີ້ບໍ່? ອໍ ຕ້ອງລອງກ່ອນເນາະ. ປ້າ ພີ່ນ້ອງເອີຍ ຜູ້ຈົບຜູ້ງາມປານນີ້ນະ. ໂອ້ ບ່າວນ້ອຍນີ້ແບບສຳພາດໄປໃຈນີ້ກໍບໍ່ຢູ່ກັບເນື້ອກັບໂຕໃດ໋ ຄືແບບນ້ອງເຂົາແບບໜ້າຮັກອີ່ຫຼີອະ ນ້ອງເຂົາງາມອີ່ຫຼີອະເນາະ ສົມກັບເປັນຜູ້ສາວເໜືອ. ສາວເໜືອແມ່ນບໍ່? ແມ່ນລະ. ແຂວງອີ່ຫຍັງ? ນ້ອງຢູ່ແຂວງ ແຂວງຫົວພັນເດີ. ແຂວງຫົວພັນບໍ? ໂອ້ ສາວຊຳເໜືອ ເປັນອາຊີບຢູ່ບ້ານນີ້ກໍຄືຮ້ອງເພງແມ່ນບໍ່? ແມ່ນ ນັກຮ້ອງຟຣີແລນທົ່ວໄປ. ເອົາ ຂໍຈັກທ່ອນໄດ້ບໍ່? ເອົາເພງຫຍັງລະ? ເອົາເພງທີ່ແບບນ້ອງຖະໜັດເລີຍ. ເພງຈີບຜູ້ບ່າວໄທໄດ້ບໍ່? ດຽວເອົາເພງອີ່ຫຍັງ ຊື່ຫຍັງ ຊາຍໃນຝັນຊະ. ໂອ້ ເພາະວ່າ ເອົາທ່ອນໜຶ່ງ ຄວາມຝັນກໍຄືຢາກມີຜູ້ບ່າວໄທ. ອໍ. ຕີ 5 ໄມ່ເຖິງກໍຈວນ ຄິດທົບທວນເລື່ອງຝັນຊັ້ນດີ. ໂອ້ ຜູ້ຊາຍອະໄລໜ້າຍິກ ກະສິງກະສິກອັນໜ້າຍິກໜ້າຕີ. ນີ້ພີ່ນ້ອງເນາະ ຄືນ້ອງເຂົາເປັນນັກຮ້ອງອິດສະຫຼະນະຄັບພີ່ນ້ອງ ຢູ່ບ້ານເນາະ ອາຊີບກໍຍັງວ່າແຫຼະເນາະຄັບພີ່ນ້ອງ ນັກຮ້ອງອິດສະຫຼະບ້ານເຮົາກໍຄ່າໂຕບໍ່ແມ່ນວ່າຊິແພງເນາະ 500,000 ກີບ. ແມ່ນ. ບໍ່ຮອດພັນ ຕໍ່ງານບໍ່ຮອດພັນເນາະ ແຕ່ກະປີໜຶ່ງກະບໍ່ແມ່ນວ່າຊິມີງານແບບທັງປີນະ ເດືອນໜຶ່ງນ້ອງບອກວ່າມີງານແຄ່ບາງ ຫ້າງານ ຫຼາຍສຸດກະ 10 ງານເນາະ 10 ງານ 12 ງານຈັ່ງຊີ້ນະ ກະມັນກະພໍແຕ່ກຸ້ມຢູ່ກຸ້ມກິນ. ແມ່ນ. ເນາະ ເພິ່ນກະເລີຍແບບມີຄວາມຝັນຢາກຊິມາຢູ່ຝັ່ງນີ້ແຫຼະເດ້. ແມ່ນ. ໂອ້ ຢາກມາໄດ້ຜູ້ບ່າວໄທ. ອ້າຍຖາມແດ່ເນາະ ເຄີຍມີແຟນມາກ່ອນບໍ່? ເຄີຍມີມາຄົນໜຶ່ງ. ເຄີຍມີແຕ່ເລີກໄປແລ້ວ. ເປັນຜູ້ບ່າວລາວ ໂດຍ ແຕ່ເລີກໄປແລ້ວ ດົນແລ້ວ. ເລີກໄປດົນແລ້ວເນາະ. ແມ່ນ ຕອນນີ້ກະໂສດ. ກໍເລີຍປ່ຽນ ໂສດມາໄດ້ຫຼາຍປີແລ້ວເດ້. ປ່ຽນເປົ້າໝາຍ ປ່ຽນເປົ້າໝາຍເປັນຜູ້ບ່າວໄທເນາະ. ຄືບ່າວນ້ອຍບອກຈັ່ງຊີ້ເລີຍນະທຸກຄົນ ນ້ອງນີ້ຝາກລາຍໄວ້ກັບບ່າວນ້ອຍແລ້ວນະເນາະ. ຖ້າວ່າຜູ້ບ່າວມາຂໍນີ້ໃຫ້ແມ່ນບໍ່? ກະຖ້າຜູ້ບ່າວເພິ່ນຢາກໄດ້ອີ່ຫຼີກະໃຫ້. ເອົາຄົນແບບໃດ? ນ້ອງມັກຄົນແບບໃດ? ຖາມວ່າເລືອກໜ້າຕາບໍ່ນີ້ກະພໍເຂົ້າວັດເຂົ້າວາໄດ້. ແຕ່ວ່າເບິ່ງທີ່ໃຈວ່າເຂົານີ້ມັກເຮົາບໍ່ ເຂົາເຍາະ ເຂົາຮັບໄດ້ບໍ່ ຜູ້ສາວບ້ານໆແບບເຮົາ ແລ້ວກໍເຂົາເອົາໃຈໃສ່ບໍ່ ຈັ່ງຊີ້. ສ່ວນໂຕນີ້ມັກຄົນທີ່ເອົາໃຈໃສ່. ສະເປັກ ສະເປັກ ອາຍຸ ອາຍຸ ອາຍຸນີ້ກະບໍ່ສຳຄັນ ແຕ່ວ່າບໍ່ຂໍໃຫ້ນ້ອຍຫຼາຍເດີ ເພາະວ່າອັນນີ້ມັກລຸ້ນອ້າຍ. ໂອ້ ມັກຄົນອາຍຸຫຼາຍ. ໂດຍ. ເອົາປະມານເທົ່າໃດຂຶ້ນໄປ? ປະມານ 25 ໄປ. 25 ຂຶ້ນໄປ. 40 ໄຫວບໍ່? 40 50 ນີ້ ກະໄດ້ ຖ້າເຂົາຈິງໃຈນຳເຮົາແທ້. ນະຄັບພີ່ນ້ອງ ຢາກບອກຈັ່ງຊີ້ເດີພີ່ນ້ອງເດີ ບ່າວນ້ອຍບໍ່ຢາກໃຫ້ FC ທີ່ຕິດຕາມບ່າວນ້ອຍຜິດຫວັງເນາະ ທີ່ຜູ້ໃດທີ່ມາຕິດຕາມບ່າວນ້ອຍ ບ່າວນ້ອຍບໍ່ຢາກໃຫ້ຜິດຫວັງເນາະ ກະຢາກຈະຖາມນ້ອງເພິ່ນອີກເທື່ອໜຶ່ງ ເພື່ອກາລັນຕີເນາະ ເພື່ອກາລັນຕີ ອ້າຍຢາກຖາມນ້ອງວ່າ ການທີ່ມາເວົ້າອອກຊ່ອງອ້າຍແບບນີ້ນີ້ ເປັນຄອນເທັນ ຫຼືວ່າມັກຈິງໆ? ມັນເປັນເລື່ອງຈິງໃດ໋ ມັນເປັນເລື່ອງແທ້. ແມ່ນ. ເປັນຄວາມຈິງ. ແມ່ນ. ຢືນຢັນວ່າບໍ່ແມ່ນຄອນເທັນ. ບໍ່ແມ່ນຄອນເທັນ ເພາະວ່າເຮົາມານີ້ ເຮົາມາເພື່ອມາທ່ຽວ ແລ້ວກະເຫັນຊ່ອງບ່າວນ້ອຍ ບ່າວນ້ອຍກະມາຖາມເຮົາ. ແມ່ນ ແລ້ວກະມາເປີດໃຈລົມກັນ. ຄືຊ່ອງບ່າວນ້ອຍນີ້ແມ່ນເປີດໃຈຜູ້ສາວລາວມັກຜູ້ບ່າວໄທຢູ່ແລ້ວເນາະ ນ້ອງເພິ່ນກໍເລີຍຢາກມາເປີດໃຈໃນຊ່ອງບ່າວນ້ອຍນະຄັບຜົມ. ດຽວຖ້າໃຜຢາກໄປຕິດຕາມນ້ອງນະ ຢາກໄປຕິດຕາມນ້ອງໄລລາ ສາວລາວ ບ່າວນ້ອຍຈະແປະລິ້ງຊ່ອງຂອງນ້ອງຢູ່ໃຕ້ຄລິບວິດີໂອເນາະ. ໂດຍ. ຖ້າຜູ້ໃດຢາກໄດ້ຊ່ອງທາງຕິດຕໍ່ ທັກມາຫາບ່າວນ້ອຍເລີຍ ດຽວບ່າວນ້ອຍຈັດໃຫ້ເນາະ. ສາວໄລລາ ສາວຊຳເໜືອ ສາວຫົວພັນ. ແມ່ນແລ້ວ. ສາວຫົວພັນ. ສາວຫົວພັນ. ໂອເຄ ໂອເຄ ສຳລັບຄລິບນີ້ກໍຂອບໃຈນ້ອງໄລລາຫຼາຍໆ. ບາຍບາຍ. ຝາກຕິດຕາມແດ່ເດີ. ອ່ະ ອ້ອນຜູ້ບ່າວໄທຈັກບາດດູ. ຝາກຕິດຕາມນ້ອງໄລລາແດ່ເດີ ເພາະວ່າຢາກມີຜູ້ບ່າວເປັນຜູ້ບ່າວໄທ ບໍ່ຈຳກັດອາຍຸ ບໍ່ຈຳກັດໜ້າຕາ ຂໍແຄ່ຮັກດຽວ ດູແລເອົາໃຈໃສ່. ຄ່າດອງນ້ອງແພງບໍ່? 50 ລ້ານ. 50 ລ້ານ ບໍ່ຮອດແສນເດ້. 50 ລ້ານກີບ. ປະມານ 90,000 ບາດ. ໂອ້ 50 ລ້ານກີບ 90,000 ບາດເດີ ຄ່າດອງຂອງນ້ອງໄລລາເພິ່ນ. ບາຍບາຍ.